ສະບາຍດີສູ່ຜູ້ສູ່ຄົນ, ພົບກັບຊ່ອງພາກອນໄອຕິມແຊບ ເຊັ່ນເກົ່າເຊັ່ນເຄີຍເດີທຸກໆທ່ານ. ມື້ນີ້ແມ່ບ້ານເພິ່ນມີເມນູມານຳສະເໜີອີກແລ້ວພີ່ນ້ອງ, ເປັນເມນູເອາະຂຽດນ້ອຍໃສ່ບັກແຄນເດີພີ່ນ້ອງເດີ. ນີ້ ເພິ່ນໄດ້ກຽມຂຽດນ້ອຍເນາະ ໃສ່ຂີ້ ທຳຄວາມສະອາດຮຽບຮ້ອຍເດ້ເນາະ. ນີ້ ອັນນີ້ເປັນເຄື່ອງຫອມເດີພີ່ນ້ອງເດີ, ເພິ່ນຊິມາຕຳໃສ່ເອາະຂຽດນ້ອຍເດີ. ນີ້ກໍມີກະທຽມ ມີສີໄຄ ມີຕົ້ນຫອມເດີພີ່ນ້ອງເດີ. ແຕ່ວ່າຕົ້ນຫອມເພິ່ນຊິບໍ່ໄດ້ຕຳເດີພີ່ນ້ອງເດີ, ເພິ່ນຊິເອາະໃສ່ຕ່າງຜັກ ຕ່າງອັນນ່າ ຕ່າງຜັກເລີຍເນາະ. ອັນນີ້ບັກແຄນເດີພີ່ນ້ອງ, ບັກແຄນນີ້ເປັນໝາກໄມ້ຊະນິດໜຶ່ງເດີພີ່ນ້ອງ ທີ່ມັນເກີດຢູ່ເຂດໜາວເດີພີ່ນ້ອງເດີ, ເຂດໜາວທາງພາກເໜືອຂອງ ສປປ ລາວເດີພີ່ນ້ອງ. ອາດຢູ່ ເພາະວ່າໝາກໄມ້ຊະນິດນີ້ນີ້ ເພິ່ນຢູ່ເຂດໜາວເດີພີ່ນ້ອງເດີ, ເປັນບັກແຄນໃຊ້ສຳລັບປຸງແຕ່ງອາຫານເນາະ. ກໍເປັນອີກເມນູໜຶ່ງທີ່ຂຶ້ນຊື່ເດີພີ່ນ້ອງເດີ ຢູ່ທາງແຂວງຫົວພັນ ພາກເໜືອຂອງ ສປປ ລາວເນາະ. ທຸກເມນູກໍເກືອບວ່າເພິ່ນກໍໃສ່ບັກແຄນເປັນຫຼັກເດີພີ່ນ້ອງເດີ. ນີ້ ຫຼັງຈາກນັ້ນ ແມ່ບ້ານເພິ່ນກໍໄດ້ທຳການຕຳບັກແຄນເນາະ, ຕຳບັກແຄນໃຫ້ລະອຽດເດີພີ່ນ້ອງເດີ, ເພາະວ່າແມ່ບ້ານເພິ່ນກະເປັນຄົນທາງພາກເໜືອຂອງ ສປປ ລາວເນາະ. ມື້ນີ້ເພິ່ນຊິທຳອາຫານເປັນເມນູອ່ອມຂຽດນ້ອຍໃສ່ບັກແຄນເດີ, ເປັນເມນູອາຫານທາງພາກເໜືອເນາະ ປະຈຳທ້ອງຖິ່ນທາງພາກເໜືອເດີພີ່ນ້ອງເດີ. ນີ້ ຫຼັງຈາກນັ້ນເພິ່ນກໍໄດ້ທຳການຕຳບັກແຄນໃຫ້ລະອຽດແລ້ວເນາະ, ເພິ່ນກໍຊິເອົາກະທຽມລົງ ເອົາບັກເຜັດລົງເນາະ, ແລ້ວກໍມາຕຳໃສ່ກັນກັບບັກແຄນເນາະ ໃຫ້ລະອຽດຂຶ້ນຕື່ມເນາະ, ເພາະວ່າບັກແຄນນີ້ຈະເປັນໝາກນ້ອຍໆ ແຂງໆເດີພີ່ນ້ອງ ແຂງໆ. ເພາະສະນັ້ນເພິ່ນຕ້ອງໄດ້ຕຳບັກແຄນກ່ອນເນາະ ໃຫ້ມັນລະອຽດ ແລ້ວເພິ່ນຈັ່ງເອົາສ່ວນອື່ນລົງເນາະ, ໂດຍສະເພາະແມ່ນກະທຽມ ບັກເຜັດເນາະພີ່ນ້ອງເນາະ. ນີ້ເພິ່ນກໍໄດ້ທຳການຕຳໃຫ້ລະອຽດເດີພີ່ນ້ອງເດີ, ຄ່ອຍຕຳໃຫ້ລະອຽດໄດ້ເທົ່າໃດຍິ່ງດີເດີພີ່ນ້ອງເດີ. ນີ້ເພິ່ນກໍໄດ້ຕຳເຄື່ອງຫອມເນາະ ເພື່ອຈະໄປປຸງແຕ່ງໃສ່ເອາະຂຽດນ້ອຍເດີພີ່ນ້ອງ. ຂຽດເປັນຂຽດນ້ຳເຕົ້າເດີພີ່ນ້ອງເດີ, ຂຽດນ້ຳເຕົ້າ ເປັນຂຽດນ້ຳເຕົ້າ ເປັນໂຕນ້ອຍໆພີ່ນ້ອງ ໂຕນ້ອຍໆ ແຕ່ວ່າແຊບເດີພີ່ນ້ອງ ມີຄຸນປະໂຫຍດເນາະ. ເພາະວ່າເວລາເຮົາກິນ ເຮົາກິນເບິດກະດູກເບິດຫຍັງເນາະ ມັນຈະມີແຄວຊຽມສູງເນາະ ພວກນີ້ເນາະ. ເປັນກົບຂຽດເນາະ ຈະມີແຄວຊຽມສູງເນາະພີ່ນ້ອງເນາະ. ນີ້ ແຊບໆນຳກັນເດີພີ່ນ້ອງເດີ. ນີ້ແມ່ບ້ານເພິ່ນກໍໄດ້ເອົາເຄື່ອງຫອມທີ່ເພິ່ນຕຳໄວ້ເນາະ ເອົາລົງໄປເນາະ ເອົາລົງໄປກັບຂຽດນ້ອຍ ແລ້ວກໍຊິເອົາເຄື່ອງຕ່າງໆເນາະ ລົງໃສ່ ແລ້ວກໍໂຄເລໂຄເລເນາະພີ່ນ້ອງເນາະ ແລ້ວຈຶ່ງຄ້າງຂຶ້ນເຕົາໄຟເດີ. ນີ້ ອັນນີ້ແມ່ນຕົ້ນຫອມເດີພີ່ນ້ອງເດີ. ຕົ້ນຫອມບົວເດີພີ່ນ້ອງ ເປັນຕົ້ນມັນເນາະ ແຕ່ບໍ່ແມ່ນໃບມັນເດີພີ່ນ້ອງ. ນີ້ ແລ້ວກໍມີສີໄຄ ສີໄຄຫອມໆພີ່ນ້ອງ ເອົາມາໃສ່ເອາະຂຽດນ້ອຍ ໃສ່ບັກແຄນເດີ. ເມນູມື້ນີ້ເດີ ເປັນອາຫານທາງພາກເໜືອຂອງ ສປປ ລາວ ພີ່ນ້ອງ. ນີ້ມາເບິ່ງນຳກັນເດີ ນີ້ເນາະ. ຫຼັງຈາກນັ້ນແມ່ບ້ານເພິ່ນກະຊິທຳການປຸງລົດເນາະ ຕ່າງໆເນາະ ມີຜົງປຸງລົດ ສິ່ງທີ່ຂາດບໍ່ໄດ້ກະນ້ຳປາແດກເດີພີ່ນ້ອງເດີ ເພິ່ນໃສ່. ອັນນີ້ເປັນອາຫານບ້ານນາເນາະພີ່ນ້ອງເນາະ ເປັນອາຫານບ້ານນາ ແຕ່ຮັບປະກັນວ່າແຊບເດີພີ່ນ້ອງເດີ ແຊບໆ ອະລ່ອຍ ອະລ່ອຍເດີພີ່ນ້ອງເດີ. ນີ້ກໍໄດ້ທຳການໂຄເລ ໂຄເລ ໂຄເລ ໂຄເລເນາະພີ່ນ້ອງເນາະ ໃຫ້ເຄື່ອງປຸງຕ່າງໆ ໃຫ້ມັນເຂົ້າກັບເນື້ອຂຽດເນາະ ໃຫ້ເຂົ້າກັບເນື້ອຂຽດ ແລ້ວກໍຊິໄປຄ້າງຂຶ້ນເຕົາໄຟເນາະ ເອົາຝາໝໍ້ອັດໄວ້ເນາະ ກໍໃຊ້ເວລາຢູ່ສົມຄວນເດີພີ່ນ້ອງເດີ ໃຫ້ຂຽດມັນສຸກເນາະພີ່ນ້ອງເນາະ. ນ ນີ້ ຮຽບຮ້ອຍພີ່ນ້ອງ ເພິ່ນໄດ້ໂຄເລ ໂຄເລ ໂຄເລເດ້ເນາະ. ນີ້ເພິ່ນກໍຕື່ມນ້ຳໄປໜ້ອຍໜຶ່ງເນາະ ໃຫ້ມັນມີນ້ຳໜ້ອຍໜຶ່ງ ພໍດີ ພໍດີຈ້ຳເດີພີ່ນ້ອງ. ເຂົ້າໜຽວຮ້ອນໆຈ້ຳເນາະ ກິນ ໂອ້ ແຊບພີ່ນ້ອງ. ນີ້ ມີໃຜເຄີຍກິນແດ່ບໍ່ນໍ ຂຽດນ້ຳເຕົ້າພີ່ນ້ອງ ຂຽດນ້ຳເຕົ້າ. ນີ້ ຫຼັງຈາກນັ້ນແມ່ບ້ານເພິ່ນກໍເອົາຝາໝໍ້ອັດມ້ຽນເດີພີ່ນ້ອງ ອັດມ້ຽນເນາະ ໃຊ້ເວລາດົນພໍສົມຄວນ. ເພິ່ນກໍມາເປີດເບິ່ງ ນີ້ ສຸກແລ້ວພີ່ນ້ອງ ສຸກແລ້ວ ຫອມ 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 ມີກິ່ນຫອມໆ ໂອ້ ມີນ້ຳໜ້ອຍໜຶ່ງ ພໍດີຈ້ຳ ພໍດີຈ້ຳພີ່ນ້ອງ. ນີ້ ແມ່ບ້ານເພິ່ນກໍຊິທຳການຊີມເບິ່ງລົດຊາດພີ່ນ້ອງ ຊີມເບິ່ງລົດຊາດພີ່ນ້ອງ ເພື່ອມັນຂາດເຫຼືອໃດກໍຈະໄດ້ປຸງຕື່ມອີກເດີພີ່ນ້ອງ. ໂອ້ ແມ່ບ້ານເພິ່ນກໍຍົກໂປ້ ສະແດງວ່າລົດຊາດໄດ້ແລ້ວພີ່ນ້ອງ. ນີ້ ໄດ້ເດີພີ່ນ້ອງເດີ ຝາກເດີ ຝາກກົດໄລ ກົດແຊ ກົດຕິດຕາມຊ່ອງພາກອນໄອຕິມແຊບໄວ້ແດ່ເດີ ເພື່ອຈະບໍ່ໄດ້ພາດໃນການຢ້ຽມຊົມເນາະ ຄລິບຕ່າງໆເນາະ ທີ່ບ້ານພາກອນໄດ້ສ້າງຂຶ້ນເນາະ. ເປັນເມນູທີ່ງ່າຍໆເດີພີ່ນ້ອງເດີ ເປັນເມນູທີ່ງ່າຍໆເນາະ ບໍ່ຫຍຸ້ງຍາກ ແຕ່ຮັບປະກັນຄວາມແຊບເດີພີ່ນ້ອງເດີ. ນີ້ແມ່ບ້ານກໍທຳການຕັກເນາະ ຕັກໃສ່ຈານເນາະ ສາມາດເສີບໄດ້ເດີພີ່ນ້ອງເດີ. ນີ້ ໜ້າຕາກໍປະມານນີ້ພີ່ນ້ອງ ແຊບໆນຳກັນມື້ນີ້. ເອາະຂຽດນ້ອຍໃສ່ບັກແຄນເດີພີ່ນ້ອງເດີ ເອາະຂຽດນ້ອຍໃສ່ບັກແຄນເດີ ເປັນອາຫານທາງພາກເໜືອຂອງ ສປປ ລາວ ມື້ນີ້ ແຊບໆນຳກັນ ຫອມໆພີ່ນ້ອງ. ນີ້ ໜ້າຕາກໍປະມານນີ້ເດີທຸກໆທ່ານ. ຂອບອົກຂອບໃຈເດີທຸກໆທ່ານທີ່ເຂົ້າມາເບິ່ງມາຊົມເນາະ. ບາຍບາຍ ເຈີກັນຄລິບໜ້າ.